ນີ້ ນີ້ ນີ້ແຫຼະ ແມ່ລາວຈົ່ງໃຫ້ຢູ່ເດີ. ເພາະວ່າຕອນນັ້ນບໍ່ໄດ້ກ່ຽວນຳລາວພີ່ນ້ອງເອີຍ ລາວຈົ່ງໃຫ້ຢູ່ນີ້ ບໍ່ໃຫຍ່ດອກ ໄຮ່ໜຶ່ງ. ມາ ກ່ຽວພີ່ນ້ອງເອີຍ ລົງມື ລົງມື ໄດ້ຊ່ອຍຕົວເອງ ຈຶ່ງໄປຊ່ອຍນ້ອງອຳພອນອີກ ເກັບກາເຟ ເພາະວ່າລາວບໍ່ໄດ້ເຮັດໄຮ່ເຮັດນາເດ້. ນ້ອງກະເດີຍ ນ້ອງກະເດີຍນີ້ກະຍັງບໍ່ທັນແລ້ວດອກພີ່ນ້ອງເອີຍ ເພາະວ່າເມຍບ່າວອານົງຄອດລູກແລ້ວພີ່ນ້ອງເອີຍ. ບ່າວໂກກ່ຽວລຽບຮ້ອຍ ເຢ ກ່ຽວເຂົ້າແລ້ວແລ້ວພີ່ນ້ອງເອີຍ. ໄປເມືອພີ່ນ້ອງເອີຍ. ໂອ້ ຫຸ້ມມາເດີ. ໄປພີ່ນ້ອງເມືອ ພີ່ນ້ອງມາແລ້ວເຂົ້າພີ່ນ້ອງເອີຍ. ຕີເຂົ້າແບບດັ້ງເດີມ ແບບແຕ່ກ່ອນພີ່ນ້ອງເອີຍເນາະ ທີ່ວ່າຕອນບໍ່ທັນມີຈັກປັ່ນ ຕີຈັ່ງຊີ້ແຫຼະ. ໂອ້ ຂະເມົາ ຂະເມົາ ພີ່ນ້ອງເອີຍ ຕຳຂະເມົານີ້ ຂະເມົາ ເຂົ້າກຳ ເຂົ້າກຳ ເອົາຕຳ ຄົກແບບດັ້ງເດີມພີ່ນ້ອງເອີຍ. ເຂົາເຈົ້າຕຳໃນເຂດຊົນນະບົດນີ້ແບບນີ້ແຫຼະ ເຂົາຕຳເຂົ້າພີ່ນ້ອງ. ແຕ່ກ່ອນບໍ່ມີໂຮງສີ ເຂົາກໍຊິຕຳຈັ່ງຊີ້ແຫຼະ. ໄປພີ່ນ້ອງເອີຍ ຂັບລົດໄຖ ລົດກຳນັນກັນ. ໂທ້ ພີ່ນ້ອງເອີຍ ເປີດພາບມາມື້ນີ້ ມາຢູ່ທີ່ນາພໍ່ແມ່ບ່າວໂກເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍມາຢູ່ນາບ່າວໂກພີ່ນ້ອງເອີຍ ນາພໍ່ແມ່ນີ້ແຫຼະ. ທຳອິດກໍວ່າຊິໄປທາງພຸ້ນ ທາງທ່າແຕງພຸ້ນ ບໍ່ໄດ້ໄປພີ່ນ້ອງເອີຍ. ບໍ່ໄດ້ໄປຊ່ອຍອັນນັ້ນຊ້ຳລຸງຊ້ຳ. ບັດແລງໆພຸ້ນແຫຼະ ຈຶ່ງຊິໄປທາງພຸ້ນ ຖ້າວ່າປັ່ນເຂົ້າແລ້ວ ກໍຈຶ່ງຊິໄດ້ໄປພີ່ນ້ອງ. ແລ້ວກໍຊິເຂົ້າໄປຫານ້ອງອາພອນແດ່ ແລ້ວກໍນ້ອງບອງ ນ້ອງກະເດີຍແດ່ ພີ່ນ້ອງເອີຍ. ປາໂທ້ ມື້ນີ້ທ້ອງຟ້າກໍແຈ່ມໃສພີ່ນ້ອງເອີຍ. ແຕ່ວ່າເຂົ້ານີ້ ບາງໄຮ່ກໍກ່ຽວແລ້ວ ແລ້ວກໍປັ່ນເລີຍພີ່ນ້ອງເອີຍ ເພາະວ່າແມ່ໃສ່ຈັກ ຈັກນ້ອຍປັ່ນຫັ້ນນະ ຈັກນ້ອຍໆ ແລ້ວກໍປັ່ນ ແລ້ວກໍໃສ່ເທື່ອລະສອບ ຫຼືວ່າທ່ຽວໜຶ່ງກໍ 10 20 ສອບ ປະມານນັ້ນ. 20 ສອບກໍມີ 10 ປາຍກໍມີພີ່ນ້ອງເອີຍ. ມື້ນີ້ມາຊ່ອຍເພິ່ນເນາະ. ມື້ວານໄປຊ່ອຍບ່າວນົງ ມື້ນີ້ມາຊ່ອຍເພິ່ນພີ່ນ້ອງເອີຍ ຊ່ອຍພໍ່ແມ່ອີກມື້ນີ້. ໂທ້. ກ່ອນອື່ນໝົດກະກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍ. ປາໂທ້ ເຂົ້າມັນລີບ ອັນນັ້ນເລີຍ ບໍ່ມີຫຍັງເລີຍພີ່ນ້ອງເອີຍ. ນີ້ ຊິເປັນກິນອັນນີ້ນີ້ ບໍ່ມີຫຍັງຫັ້ນ ເບິດ ນີ້ເຫັນບໍ່? ໂອ້ ເຂົ້າພີ່ນ້ອງເອີຍ ສ້າງວ່າເປັນແນວນີ້ ມັນລີບເບິດ ບໍ່ມີໃນຊ້ຳ ບໍ່ມີເມັດ. ຈັບແມ່. ຄຶ່ງກ່ອນຕິ. ພໍ ຈັກໂຕະຕຶກປຣອກ ລັດຂຶ້ນຂີ່ເທິງ ຍ່ອງລັດຜູ້ດຽວໄດ້ບໍ່? ເອົາ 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 ອອກຕິ. ເອົາພື້ນ ເອົາພື້ນ ພື້ນເອົາລົງບ່ອນເຮືອນຜູ້ຂ້ອຍ ເຊົາເນາະ ລັດເນາະ. ໃສ່ນີ້ ຝືນ ເບິດແລ້ວບໍ່ລັດ ທີ່ອ້າຍເຈົ້າ ໄປເອົາຕິ ແມ່ນຫຍັງ ພື້ນບໍ່? ໄປໝົດເລີຍ. ໄປ. ໃຫ້ນ້ອງຊາຍລາວຂັບ ມີແຕ່ຜູ້ດຽວນັ້ນແຫຼະຂັບ ພີ່ນ້ອງເອີຍ ຢູ່ນີ້ ເບິ່ງນີ້ ແມ່ນເຂົ້າເຈົ້າບໍ່ນີ້ ຫຼືວ່າເຂົ້າກຳ? ໂອ້ ອັນນີ້ເປັນເຂົ້າກຳເດີ ພີ່ນ້ອງເດີ ແຕ່ໄດ້ຍິນຢູ່ລະວ່າຊ່ວງນັ້ນ ນີ້ ເຫັນບໍ່? ຜູ້ໃດຢາກໄດ້ແນວມາເອົາໄດ້ພີ່ນ້ອງເອີຍ ນີ້ ເຂົ້າກຳ ເຂົ້າກຳ ເຂົ້າກຳດຳແບບນີ້ແຫຼະພີ່ນ້ອງເອີຍ ນີ້ ໂອ້ໂທ້ ເຂົ້າກຳ ອັນນີ້ເປັນຂອງນ້າສາວ ແຕ່ວ່າຢູ່ຫ້ວຍຊາຍນັ້ນນະ ແຕ່ວ່າບ່າວໂກເຄີຍໄປພັກອາໄສຢູ່ຫັ້ນນະ ເວລາໄປຖ່າຍຄລິບອີ່ຫຍັງບໍ່ໄດ້ເມືອທາງບ້ານນີ້ ກະຊິໄປພັກຢູ່ເຮືອນເພິ່ນ ຢູ່ທ່າແຕງ ພີ່ນ້ອງເອີຍ ແບ່ງເຄິ່ງໆກັນ ເຂົ້າໄຮ່ເຂົ້າກຳເດີພີ່ນ້ອງ ນີ້ ຜູ້ໃດຢາກໄດ້ແນວນີ້ມາເອົາໄດ້ພີ່ນ້ອງເອີຍ ເຂົ້າກຳເຂົ້າດຳມາ ໂອ້ ຮຽບຮ້ອຍ ເພິ່ນປັ່ນມາທັນນຳ ພໍເປັນເຂົ້າໄຮ່ຊື່ເດ້ ໜ້ອຍດຽວນີ້ ເສັດສິ້ນພີ່ນ້ອງເອີຍ ປັ່ນເຂົ້າປັ່ນນ້ຳຮຽບຮ້ອຍ ເຫຼືອແມ່ນວ່າເກັບກາເຟຕໍ່ ກາເຟແລ້ວກະ ພໍໄດ້ຍິນແມ່ລາວວ່າກາເຟກະສຸກແລ້ວ ກາເຟສຸກ ມາ ເປີດພາບມາພີ່ນ້ອງເອີຍ ກ່ຽວເຂົ້າ ຍັງເຫຼືອໜ້ອຍດຽວ ນີ້ ເຂົາຈົ່ງໃຫ້ບ່າວໂກນີ້ ນີ້ແຫຼະ ແມ່ລາວຈົ່ງໃຫ້ຢູ່ເດີ ເພາະວ່າຕອນນັ້ນບໍ່ໄດ້ກ່ຽວນຳລາວພີ່ນ້ອງເອີຍ ລາວຈົ່ງໃຫ້ຢູ່ນີ້ ບໍ່ໃຫຍ່ດອກ ໄຮ່ໜຶ່ງ ມາ ກ່ຽວພີ່ນ້ອງເອີຍ ລົງມື ລົງມື ຄິດວ່າຊິບໍ່ໄດ້ກ່ຽວແລ້ວ ໄດ້ກ່ຽວເສີຍ ລາວຈົ່ງໃຫ້ຢູ່ ໄຮ່ໜຶ່ງ ບໍ່ຫຼາຍດອກ ເຂົ້າໜ້າຈະໄດ້ຢູ່ 10 ໂລ ເຂົາຈົ່ງໃຫ້ຢູ່ນີ້ນີ້ ບັດແລ້ວເອົາເມືອພຸ້ນເລີຍນີ້ ເອີຍ ຄິດວ່າລາວບໍ່ຈົ່ງໃຫ້ ລາວກໍຈົ່ງໃຫ້ຢູ່ ແຕ່ສ່ວນຫຼາຍແມ່ນວ່າຕັດກັບກ່ຽວ ຕົວໃດຫຼາຍກວ່າລະ? ຕັດ ຕັດຫຼາຍກວ່າ ມັນມີແຕ່ເພື່ອນ ມີແຕ່ຕັດທຸກປີນັ້ນແຫຼະພີ່ນ້ອງເອີຍ ລາວຕັດ ປີກາຍກໍຕັດ ປີນີ້ຕັດສີ່ຫ້າໄຮ່ ເພາະວ່າສີ່ຫ້າໄຮ່ ຕົວໃດວ່າມັນສຸກກ່ອນກໍຕັດ ແລ້ວກໍຕາກໄວ້ ແລ້ວກໍມາກູ້ ແລ້ວກໍແຫ້ງ ແລ້ວກໍກ່ຽວເລີຍພີ່ນ້ອງເອີຍ. ຈະປັ່ນເລີຍ ມັນກ່ຽວເລີຍ ປັ່ນເລີຍ. ແມ່ບ່າວໂກຍັງຈົ່ງຢູ່ ເພາະວ່າບໍ່ໄດ້ກ່ຽວຊ່ອຍລາວເດ້ ຕັ້ງແຕ່ອັນນັ້ນມາຫັ້ນ ບໍ່ໄດ້ກ່ຽວຊ່ອຍລາວຊ້ຳ ລາວກໍຈົ່ງໃຫ້ຢູ່ ໄຮ່ໜຶ່ງ ບໍ່ໃຫຍ່ດອກ ໄລ່ປະມານເຂົ້າກະໄດ້ບໍ່ 10 ໂລນີ້ ນີ້ ສ່ຳນີ້ນີ້ ຄັນໄປສີ ເສຍດາຍມັນຫຼົບເຂົ້ານະ. ຕີເອົາບັດນີ້ ໜ້ອຍດຽວ. ມາເດີພີ່ນ້ອງເດີ ມາກ່ຽວເຂົ້າເດີ ກ່ຽວເຂົ້າບ່າວໂກພີ່ນ້ອງເອີຍ. ແມ່ລາວຈົ່ງໃຫ້ຢູ່. ໂອ້ຍ ມັນຫຼົບນີ້ ກ່ຽວຍາກແທ້. ບາງກົກກະຫຼີບເຂົ້ານີ້ ບໍ່ມີເມັດ ຫຼືວ່າບໍ່ມີໃນຊ້ຳ. ທາງຝັ່ງໄທເຂົາກ່ຽວແລ້ວບໍ່ນໍ? ທາງນັ້ນກ່ຽວແລ້ວບໍ່? ໂອ້ຍ ເຂົ້າກະຫຼົບ. ກ່ຽວເຂົ້າບ່າວໂກພີ່ນ້ອງເອີຍ. ຄືດີແຕ່ວ່າກ້ອງຫັ້ນ ຢ່າໃຫ້ມັນງ່ຽງເດ້. ມັນຫຼົບນັ້ນແຫຼະ. ມັນບໍ່ຫຼົບຄາວດຽວ ກ່ຽວ. ຄິດວ່າຊິບໍ່ໄດ້ກ່ຽວນຳລາວແລ້ວ ໄດ້ກ່ຽວເສີຍໄຮ່ໜຶ່ງພຸ້ນພີ່ນ້ອງເອີຍ ເຂົາຈົ່ງໃຫ້. ມື້ນີ້ມາກ່ຽວເຂົ້ານາແມ່ບ່າວໂກເດີພີ່ນ້ອງເດີ. ຊິໄດ້ໄປຫານ້ອງອຳພອນບໍ່? ຄັນໄດ້ໄປກະແລງໆພຸ້ນແຫຼະ ຖ້າເບິ່ງເນາະ ຖ້າຕິດຕາມນຳກັນເນາະ. ຖ້າຕິດຕາມຊົມນຳກັນ. ເຂົ້າກະຢັນຕະລິ ແຖວອື່ນຮຽບຮ້ອຍເບິດແລ້ວ ຍັງແຕ່ໝ່ອງນີ້ ເຂົາຈົ່ງໄວ້ໃຫ້ບ່າວໂກມາກ່ຽວພີ່ນ້ອງເອີຍ ເພາະວ່າບໍ່ໄດ້ຊ່ອຍແມ່ເດ້. ລາວກໍຈົ່ງໃຫ້. ໂອ້ໂຫ ເຂົ້າມັນລົ້ມນີ້. ຍາກເດ້ ກ່ຽວເຂົ້າມັນລົ້ມນີ້. ແຕ່ເມື່ອກີ້ລາວປັ່ນເຂົ້າ ໃຫ້ເປັນເຂົ້າກຳພີ່ນ້ອງ. ໃຜຢາກໄດ້ແນວມາເອົາໄດ້ພີ່ນ້ອງເອີຍ. ມາເອົາແນວມັນໄປໄວ້ ເອົາໃນມັນໄປຫວ່ານ ເອົາແນວຄົນຂີ້ຄ້ານຄືອ້າຍນີ້ໄປໃຊ້ເບິ່ງເດີ. ມາເດີພີ່ນ້ອງເດີ ມາກ່ຽວເຂົ້າເດີ. ທາງໃຕ້ນີ້ບໍ່ສູ້ໄດ້ເຫັນເດ້ພີ່ນ້ອງເດ້ ແຕ່ວ່າຈັກກ່ຽວເຂົ້າຫັ້ນ ບໍ່ເຫັນໃຜ ເຫັນແຕ່ທາງໄທພຸ້ນເຂົາເຈົ້າໃຊ້ຈັກກ່ຽວເອົາ ທາງລາວກໍໃຊ້ເອົາຈັກຄືກັນ ຕັດເອົາ. ມື້ວານນີ້ໄປຊ່ອຍບ່າວນົງ ພີ່ນ້ອງເອີຍ ປັ່ນເຂົ້າເພິ່ນ ມື້ນີ້ມາຊ່ອຍຕົວເອງ ແລ້ວຊ່ອຍຕົວເອງແລ້ວຈຶ່ງໄປຊ່ອຍນ້ອງອຳພອນອີກ ເກັບກາເຟ ເພາະວ່າລາວບໍ່ໄດ້ເຮັດໄຮ່ເຮັດນາເດ້. ອັນນັ້ນກະຊ່ອຍນ້ອງບ້ອງ ບ່າວຕູນ ນ້ອງກະເດີຍ ນ້ອງກະເດີຍນີ້ກະຍັງບໍ່ທັນແລ້ວດອກພີ່ນ້ອງເອີຍ ເພາະວ່າເມຍບ່າວອານົງຄອດລູກແລ້ວພີ່ນ້ອງເອີຍ. ເມຍບ່າວອານົງລາວຄອດລູກ ຈັກຜູ້ຍິງຈັກຜູ້ຊາຍ ບໍ່ທັນໄດ້ຖາມລາວ ດຽວມື້ແລງຊິຖາມພີ່ນ້ອງເອີຍ. ຄອດກະ 3 ໂມງເຊົ້ານີ້ພີ່ນ້ອງເອີຍ 3 ໂມງເຊົ້າ ເມຍບ່າວອານົງຄອດລູກເດີ. ຊິແລ້ວໝ່ອງນີ້ ກ່ຽວໝ່ອງນີ້ກ່ອນກໍດີແລ້ວເດ້. ຄັນຮູ້ວ່າມັນຊິແລ້ວບ່ອນນີ້ ກ່ຽວໝ່ອງນີ້ກໍແລ້ວໄປແລ້ວພີ່ນ້ອງເອີຍ. ຮຽບຮ້ອຍ ສະໂຍ ອາຍົງສະເຮ ຮຽບຮ້ອຍເດີພີ່ນ້ອງເດີ. ຂ້າວບ່າວໂກ ກ່ຽວຮຽບຮ້ອຍ ເຢ ກ່ຽວເຂົ້າແລ້ວແລ້ວພີ່ນ້ອງເອີຍ. ປາ ມີແຕ່ແບກເມືອ ແມ່ລາວ ບາງທີແມ່ລາວຊິຕີເອົາ. ໄປເມືອພີ່ນ້ອງເອີຍ. ໂອ້ ຫຸ້ມມາເດີ. ໄປພີ່ນ້ອງເມືອ ແລ້ວ ແລ້ວ ກ່ຽວເຂົ້າ. ອຸ້ຍ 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 ຂ້ອຍໄປລ້ຽວໂຕນີ້ ຈົນເລີຍຫຼົ່ນລົງມາ. ໄປເມືອ ກັບ ກັບ ໄປພີ່ນ້ອງ ໄປ ໄປ ກັບແລ້ວ. ຄັນວ່າໄປຊີນີ້ໄດ້ບໍ່ 10 ໂລນີ້ ຍັງບໍ່ຮອດຊ້ຳ. ໃນທີ່ສຸດກໍສຳເລັດເນາະພີ່ນ້ອງເນາະ ການເກັບກ່ຽວນາ ການເກັບກ່ຽວເຂົ້າບ່າວໂກພີ່ນ້ອງ ລຽບຮ້ອຍ 100% ບາດນີ້ເນາະ ພີ່ນ້ອງເອີຍ ຕີເຂົ້າ ເພາະວ່າທີ່ກ່ຽວມາເມື່ອກີ້ນີ້ພີ່ນ້ອງເນາະ ຕີເອົາ ໂອ້ຍ ແມ່ນຍໍບາດນີ້ຕິ ເຫັນບໍ່ວ່າບັດມັນຂາດຫັ້ນ ເບິ່ງຂອງບັດດີນີ້ຕິ ຕີເຂົ້າເດີພີ່ນ້ອງເດີ. ຕີເອົາຈັ່ງຊີ້ເອົາ. ກ່ອນລະ ມາ ມາ ພີ່ນ້ອງມາ ຖື ຕີເຂົ້າພີ່ນ້ອງເອີຍ ເດີ ຕີເຂົ້າແບບນີ້ ແບບບູຮານແຕ່ກີ້ນັ້ນນີ້ແຫຼະ ບໍ່ທັນມີຈັກນະ ເຂົາຕີຈັ່ງຊີ້ເອົາ. ມັນບໍ່ເຫຼືອມບໍ່ຕອນນັ້ນ? ໂອ້ຍ ຕີເອົາຈັ່ງຊີ້ພີ່ນ້ອງເອີຍ. ບໍ່ມີຫຍັງເລີຍນີ້. ຕີເຂົ້າ ຕີເຂົ້າ ພີ່ນ້ອງເອີຍ. ຈັບປຶບຕີປັບໂລດ. ກ່ຽວປຶບ ເມື່ອກີ້ນີ້ກ່ຽວ ມາຕີເລີຍພີ່ນ້ອງ ຕີເຂົ້າເລີຍ. ເອີຍ ໂອ້ ຝົນ ຄືຝົນຊິຕົກແດ່ຈັກໜ່ອຍພີ່ນ້ອງເອີຍ. ນີ້ ແບບດັ້ງເດີມເນາະພີ່ນ້ອງເນາະ ແບບແຕ່ເກົ່າແຕ່ກີ້ ແບບນີ້ຄືກັນນັ້ນແຫຼະ. ເພື່ອຊິໄດ້ເຂົ້າມາມັນງ່າຍໆ ພີ່ນ້ອງເອີຍ. ມາພີ່ນ້ອງມາ ຕີເຂົ້າພີ່ນ້ອງເອີຍ ຕີເຂົ້າແບບດັ້ງເດີມ ແບບແຕ່ກ່ອນພີ່ນ້ອງເອີຍເນາະ ທີ່ວ່າຕອນບໍ່ທັນມີຈັກປັ່ນ ຕີຈັ່ງຊີ້ແຫຼະເດີພີ່ນ້ອງເດີ. ຕີເອົາ ກ່ຽວຕະກີ້ ຕີເລີຍໂລດ ເພາະບໍ່ມີຈັກ. ເອົາຕົວນ້ອຍນີ້ ບໍ່ຫຼາຍດອກ. ມາ ມາ ມາ. ບາງທີເຂົ້າ ແບບແຕ່ເກົ່າແຕ່ກີ້ເຂົາເຮັດແນວນີ້ພີ່ນ້ອງເອີຍ ສະໄໝລຸ້ນປູ່ຍ່າຕາຍາຍ. ນີ້ເປັນເຂົ້ານາ ໂອ້ຍ ໃກ້ແລ້ວ ໃກ້ສຳເລັດແລ້ວ ຕີເຂົ້າແບບດັ້ງເດີມເລີຍ. ຝົນກໍຊິຕົກພີ່ນ້ອງເອີຍ ຈະແມ່ນພາຍຸຈະເຂົ້າມາອີກແລ້ວ ທາງລາວໃຕ້ເຮົານີ້ ອາກາດກໍເລີ່ມໜາວ ເລີ່ມໜາວແລ້ວຊັ້ນ. ນີ້ ສຳເລັດພີ່ນ້ອງເອີຍ ຕີເຂົ້າ ເອົາກະດົກມາໄວ້ ພັດເລີຍນີ້ ເອົາກະດົກມາເລີຍ ພັດເລີຍ. ໄດ້ແລ້ວ ປະ. ເພື່ອຊິໄດ້ເຂົ້າທຸກເມັດ ຕ້ອງໃຊ້ເວລາພີ່ນ້ອງເອີຍ. ມາພັດເບິ່ງ ເບິດບໍ່ບາດດຽວນີ້. ເອົາເລີຍຊະ ໂອ້ຍ ເປັນກະດົ້ງກ່ອນພີ່ນ້ອງເອີຍ. ເອົາຕົວດີນີ້ ນີ້ຕົວດີນີ້ ອຶບ ມາ ພັດເຂົ້າກ່ອນ. ໃຫ້ມັນໄປຢູ່ທາງລົມພຸ້ນ. ນີ້ ພັດເຂົ້າເດີພີ່ນ້ອງເດີ ເປັນຄືກັນເດີ ພັດເຂົ້ານີ້. ພັດເຂົ້າ ງາມ ເຫັນບໍ່ນີ້? ເຂົ້າເຈົ້າບໍ່? ເຂົ້າໜຽວລະ ເຂົ້າໜຽວ ເຂົ້າໜຽວ. ໂອເຄ ໂອເຄ ໂອ້ຍ ງາມ ງາມ ພີ່ນ້ອງເອີຍ. ນີ້ ທີ່ວ່າບ່າວໂກກ່ຽວເມື່ອກີ້ພີ່ນ້ອງເອີຍເນາະ. ມາແລ້ວກະພັດເລີຍ ໃສ່ກະສອບເລີຍຊະລະ. ນີ້ກະສອບເຮົາ ນີ້ແຫຼະ ຕົວແມ່ບ່າວໂກຈົ່ງໃຫ້ບ່າວໂກມາກ່ຽວຫັ້ນ ແລ້ວກະໃຫ້ບ່າວໂກສ່ຳນີ້ພີ່ນ້ອງເອີຍ. ນາບ່າວໂກໜ້ອຍດຽວ ໄຮ່ດຽວນັ້ນແຫຼະ. ນີ້ໄດ້ເຂົ້າສ່ຳນີ້ ບໍ່ເຖິງ ຍັງມາ 5 ໂລນີ້. ເອົາເຂົ້າຂຶ້ນມານີ້ ເອົາຂຶ້ນທາງໃດ? ທາງຫຼັງບໍ່? ໂອ້ຍ ອຸ້ຍ ໜັກເຕີບພີ່ນ້ອງເອີຍ ຕົວນີ້. ເອົາ ຮຶບ ເອົາ ຢ່າໄດ້ ມັນຂາດໄດ້. ຂາດຄັກບາດນີ້ກະສອບຫັ້ນ. ລຽນດີໆເດີ. ເອົາ ພີ່ນ້ອງເອີຍ ມາ ໃກ້ຊິແລ້ວແລ້ວ. ອຶບ ໂອ້ຍ ຕົວນີ້ບໍ່ໜັກປານໃດເຮີ້ຍ. ຍັງເປັນໄດ. ໂອ້ ໄປ ມັນກໍບໍ່ໜັກປານໃດ ເບົາໆ ໂອ້ ກໍໄປພັດເອົາອີກ. ນີ້ກໍບໍ່ໜັກເຫັນບໍ່ນີ້? ອຶບ ແກະເບິດແລ້ວນະ ເຂົ້ານີ້. ຕົວນີ້ມີ ແລ້ວນີ້ ແລ້ວຈຶ່ງມັດຢູ່ເທິງ. ເອົາ ຈັບດີເດ້. ນີ້ປາອີ່ລຸ່ມນີ້ ຊິໄດ້ກິນເຂົ້າເມົາແລ້ວ. ເອົາ ພັດບາດນີ້. ຂົ້ວເຂົ້າເມົາ ຂົ້ວເຂົ້າເມົາເດີພີ່ນ້ອງເດີ. ກິນເຂົ້າເມົາກ່ອນ. ໂອ້ ຂົ້ວເຂົ້າເມົາ. ໃສ່ໃໝ່ອີກ. ພັດຕົວນີ້ ຂົ້ວເຂົ້າເມົາພີ່ນ້ອງເອີຍ. ເຂົ້າເມົາ ເຂົ້າດຳ ເຂົ້າກຳນີ້ນີ້ ຮ້ອນໄດ໋. ໂອ້ ເຂົ້າເມົາ ເຂົ້າເມົາພີ່ນ້ອງເອີຍ. ຕຳເຂົ້າເມົານີ້ ເຂົ້າເມົາ ເຂົ້າກຳ ເຂົ້າກຳ. ເອົາຕຳ ຄົກແບບດັ້ງເດີມພີ່ນ້ອງເອີຍ. ເຂົາເຈົ້າຕຳໃນເຂດຊົນນະບົດນີ້ແບບນີ້ແຫຼະ ເຂົາຕຳເຂົ້າພີ່ນ້ອງເອີຍ. ແຕ່ກ່ອນບໍ່ມີໂຮງສີ ເຂົາກໍຊິຕຳຈັ່ງຊີ້ແຫຼະ ຕຳມື ຕຳກັບຄົກ. ບາງຄົນກໍຈະໃສ່ຄົກມອງເອົາ ໃສ່ຄົກມອງກໍມີ. ພີ້ແຖວເຂດຊົນນະບົດແບບນີ້ພີ່ນ້ອງເອີຍເນາະ. ທາງດາກຈຶງ ທາງກະລຶມ ທາງເຊໂປນ ມັນກໍມີຄືກັນແບບນີ້ ເຫັນເຂົາເຈົ້າຕຳເຂົ້າ. ແຕ່ວ່າຕົວນີ້ຊິເຮັດເຂົ້າເມົາພີ່ນ້ອງເອີຍ ຊິກິນເຂົ້າເມົາ. ເຂົ້ານ້ຳຕາປາກໍພໍດີລຽບຮ້ອຍພີ່ນ້ອງເອີຍເນາະ. ກ່ຽວເບິດແລ້ວ. ຕໍ່ໄປກໍແມ່ນວ່າກາເຟ ເກັບກາເຟແລ້ວບັດນີ້ ຮັບຈ້າງເກັບກາເຟພີ່ນ້ອງເອີຍ. ນີ້ກໍເອື້ອຍແລ້ວພີ່ນ້ອງເອີຍ ທີ່ຕອນໄປຝາກເຄື່ອງຢູ່ເຮືອນລາວ ຢູ່ດາກຈຶງຫັ້ນພີ່ນ້ອງ ຕອນໄປກັບບ່າວຕຽງທອງຫັ້ນ. ຕອນເຮົາຂຶ້ນຫຼາຍຄົນຕອນນັ້ນພີ່ນ້ອງເອີຍ ທີ່ວ່າເອົາເຄື່ອງໄປປະຢູ່ເຮືອນເອື້ອຍ ໃຫ້ບ່າວລີດເພິ່ນ. ພີ້ໆ ມາເບິ່ງພີ້ພີ່ນ້ອງເອີຍ ເຂົ້າກຳໂປດ ໝຸ່ນໝົດເລີຍ ເຮັດເຂົ້າເມົາ. ບໍ່ ອີ່ແມ່ຂົ້ວມັນສຸກໂພດແລ້ວ ໄໝ້ໂພດລະ ສຸກໂພດ. ພີ້ມາເບິ່ງທາງນີ້ ນີ້ເຫັນບໍ່? ນີ້ໂລກບັດພັດ ບັດພັດພຸ້ນແຫຼະ ຈຶ່ງເຫັນ. ຄົກເຂົາເຈົ້າເຮັດ ແລ້ວກະເອົາແບບນີ້ກໍໄດ້ ໄປເອົາຂີ້ຫ້ຳນີ້ໄປເກືອເປັດເກືອໄກ່ພີ່ນ້ອງເອີຍ. ຜູ້ໃດມີເປັດມີໄກ່ນະ ຊິ ໂອ້ ເລີ່ມເຫັນ ເລີ່ມເຫັນແລ້ວພີ່ນ້ອງເອີຍ. ເຂົ້າກຳ ເຂົ້າກຳທີ່ວ່າ ຕົວເຮົາກໍຖ່າຍຫວ່າງກີ້ຢູ່ລຸ່ມພຸ້ນແຫຼະພີ່ນ້ອງ ຕອນແມ່ລາວປັ່ນຫັ້ນ. ເປັນກິນຢູ່ບໍ່ເຂົ້າກ່ຳ? ກ່ຳເຂົ້າເມົາເດີພີ່ນ້ອງເດີ. ພໍໄດ້ ແບບທາງດັບຈິງເຮົາ ພໍດີແບບວ່າກ່ຽວເຂົ້າກ່ຽວນ້ຳຮຽບຮ້ອຍເບິດພີ່ນ້ອງເອີຍ ສຳເລັດເບິດແລ້ວ. ກໍມາເຮັດເຂົ້າເມົາ. ເຂົ້າເມົາເຂົ້າກ່ຳ. ຊິຕຳໃຫ້ອີກບາດນີ້. ພີ້ ເລີ່ມເຫັນ ເລີ່ມເຫັນແລ້ວພີ່ນ້ອງເອີຍ ເຂົ້າເມົາເຂົ້າກ່ຳ. ໃສ່ສາກ ແຕ່ກ່ອນເຄີຍຕຳຄືກັນ ຕອນ ຈັກແມ່ນບໍ່ເດ້. ແມ່ນແຫຼະ ແຕ່ກ່ອນນີ້ໄປ ສະໄໝຕີລັງ ຕຳ ແມ່ເຖົ້າຫັ້ນບໍ່? ຕຳອັນນັ້ນ ຕຳຢູ່ບ້ານກັນດອນພີ່ນ້ອງ ຕຳເຂົ້າຊ່ອຍເຂົາເຈົ້າ. ໂອ້ໂຫ ຫອມເຮີ້ຍ. ຕອນຍັງນ້ອຍກໍໄດ້ຕຳຄືກັນແບບນີ້ແຫຼະ ຕຳເຂົ້າກິນ ແບບບໍ່ມີໂຮງສີເດ້ ແຕ່ກີ້ເດ້. ຝັ່ງໄທ ຝັ່ງໄທບໍ່ແມ່ນແບບນີ້ພີ່ນ້ອງເອີຍ ຫຼືວ່າທາງເຊໂປນກໍບໍ່ແມ່ນແບບນີ້ ທາງເຊໂປນສາກນ້ອຍໆ ທາງບ້ານນ້ອງບອງກໍນ້ອຍໆ ແຕ່ວ່າທາງດັກຈຶງນະ ສາກຍາວຈັ່ງຊີ້. ຄັ້ງໜຶ່ງນີ້ເຂົາຕຳນີ້ສາມຄົນ ສີ່ຄົນ ສາມຄົນນີ້ ເຫັນເຂົາຈະຕຳ. ຕອນນັ້ນບ່າວໂກກໍຕຳ ມີບ່າວໂຕເລ່ ບ່າວນົງ ພີ່ນ້ອງ ຕຳນຳກັນ ຕຳເຂົ້າຊ່ອຍເຂົາເຈົ້າ. ຄັນຕຳບໍ່ດີເຮຍ. ຈັບໄວ້ເຂົາວ່າ. ໂອ້ຍ ເມື່ອຍ. ເລີ່ມແຫຼກ ເລີ່ມແຫຼກແລ້ວພີ່ນ້ອງເອີຍ. ພີ້ ມາເບິ່ງໃກ້ໆ ພີ້. ໂອ້ຍ ນີ້ ແຕ່ກ່ອນນີ້ ເພື່ອຊິໄດ້ກິນເຂົ້າ ມັນງ່າຍໆເດ້ ເພິ່ນກໍໃຊ້ເວລາ. ດຽວນີ້ ດຽວນີ້ຄັນແນ່ມີໂຮງສີ ຜັດອີກກ່ອນ ຢ້ານມັນໝຸ່ນ. ມີໂຮງສີ ສີເອົາ. ໝຸ່ນອີ່ຫຼີລະພຸ້ນຊ້ຳ. ແມ່ຂົ້ວມັນເຂົ້າມັນສຸກໂພດແລ້ວເດ້. ເຂົ້າແກ່ແລ້ວ ບໍ່ບາຍ ເຂົ້າມັນແກ່ແລ້ວເດ້. ເອົາ ແຕ່ກີ້ເຂົ້າອ່ອນ. ຢຸດກ່ອນລະ ໄປ ພີ່ນ້ອງເອີຍ ຂັບລົດໄຖ ລົດກຳນັ້ນກັນ. ເອົາໃໝ່. ນີ້ບໍ່? ຊ່ຳນີ້ນະ ພີ່ນ້ອງເອີຍເນາະ. ທາງບ່າວໂກກໍຊິໄດ້ເດີນທາງກັບເດີ ພໍ່ແມ່ພີ່ນ້ອງເນາະ. ພີ້ແຫຼະ ມາກ່ຽວເຂົ້າຕົວເອງແດ່ມື້ນີ້ພີ່ນ້ອງເນາະ ແລ້ວກໍປັ່ນເຂົ້າແດ່ພີ່ນ້ອງເນາະ. ເທິງປັ່ນເທິງກ່ຽວ ແຕ່ວ່າຕອນປັ່ນຫັ້ນບໍ່ໄດ້ທັນແລ້ວພີ່ນ້ອງ ແມ່ລາວປັ່ນຮຽບຮ້ອຍ ມີແຕ່ວ່າກ່ຽວເນາະ. ກໍໄດ້ຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະພີ່ນ້ອງເນາະ. ຢູ່ທົ່ງນາເນາະ ນາບ່າວໂກເນາະພີ່ນ້ອງເນາະ. ນ້ອງຊາຍລາວຂັບພີ່ນ້ອງ ນ້ອງຊາຍບ່າວໂກ ນ້ອງຊາຍຫຼ້າ. ບ່າວໂກກໍບໍ່ຊຽນປານໃດ ບໍ່ຊຽນປານໃດດອກເດີພີ່ນ້ອງເດີ ຂັບລົດກຳນັ້ນນີ້ບໍ່ຊຽນປານໃດ. ສ່ວນຫຼາຍກໍມີແຕ່ນ້ອງຊາຍເນາະພີ່ນ້ອງເນາະ ເພິ່ນຂັບພາພໍ່ແມ່ໄປຫວດໄປສວນນັ້ນເອງພີ່ນ້ອງເອີຍ. ກໍຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ເລື່ອງນາ ເລື່ອງເຂົ້າລຽບຮ້ອຍເບິດພີ່ນ້ອງເອີຍ ກ່ຽວລຽບຮ້ອຍ ປັ່ນລຽບຮ້ອຍພີ່ນ້ອງເອີຍ. ຕໍ່ໄປກໍແມ່ນວ່າໄປເກັບກາເຟຮັບຈ້າງພີ່ນ້ອງເອີຍເນາະ ຫຼືວ່າເກັບກາເຟຂອງຕົນເອງແດ່ພີ່ນ້ອງເອີຍເນາະ ແລ້ວກໍຊ່ວຍເຫຼືອຄົນອື່ນແດ່ພີ່ນ້ອງເອີຍເນາະ. ດຽວບ່າວໂຕຂໍຈົບຄລິບກ່ອນເດີພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ຕໍ່ໄປ ຫຼືວ່າຄລິບໜ້າເນາະພີ່ນ້ອງເນາະ. ບາຍບາຍ.